ສະບາຍດີ ພີ່ນ້ອງລາວທີ່ຮັກແພງໝົດທຸກຄົນ. ຂ້າພະເຈົ້າ ຈິມມີ ຫຼືວ່າຈອມໃຈໂຄດພະຍານັ້ນເອງ. ຂ້າພະເຈົ້າຈະມາອະທິບາຍກ່ຽວກັບ Food Stamp ຫຼືວ່າ SNAP Benefit ເວົ້າສະເພາະທີ່ລັດເທັກຊັສເນາະ ວ່າຈະໄດ້ຫຍັງແດ່ ຈະມີເອກະສານຫຍັງແດ່ ທີ່ວ່າເຮົາຊິກະກຽມໄປຂໍເນາະ. ທີໜຶ່ງກໍຢັ້ງຢືນຕົວຕົນເຮົາ ຊື່ສຽງລຽງນາມເຮົາໄປຫາເພິ່ນ. ສອງມາກໍຢັ້ງຢືນການເຊົ່າເຮືອນ. ສາມມາກໍແຈ້ງ Bank Statement ເນາະ ພາຍໃນ 2 ເດືອນ. ຂໍຢ້ຳວ່າຢ່າສົ່ງໃຫ້ເງິນເກີນ 2,000 ຫຼຽນ. ຫຼັງຈາກນັ້ນກໍຢັ້ງຢືນການເຊົ່າ ຄ່າເຊົ່າເຮືອນ ຫຼືວ່າຢູ່ກັບຄອບຄົວບໍ ສະຖານະແບບນີ້. ແລ້ວກໍແຈ້ງມາວ່າການເຮົາເຂົ້າມາອາເມລິການະ ເຂົ້າມາແບບໃດ ມາພາສປອດບໍ ຫຼືວ່າມາ Asylum ບໍ ລີ້ໄພບໍ. ແຈ້ງຕົວຕົນໄວ້ເນາະ ສຳລັບພວກທີ່ມີ Green Card ນີ້ກໍບໍ່ມີບັນຫາເນາະ. ຖ້າຫາກພວກ Citizen ແດ່ກໍຈະສະດວກແດ່. ສະເພາະວ່າຈະໄດ້ເທົ່າໃດເນາະ ຢູ່ເທັກຊັສປັດຈຸບັນນີ້ ຄົນໜຶ່ງ ແລ້ວກະ statement ໜຶ່ງ ວ່າ household ໜຶ່ງ ມັນຈະໃຫ້ 298 ດອນ ສຳລັບຄົນໜຶ່ງເດີ. ທີສອງມາເບິ່ງເດີ ຂໍເບິ່ງນີ້ກ່ອນ. ສອງຄົນ ສອງຄົນນີ້ກໍຊິຕົກຢູ່ 546 ດອນ ສຳລັບອັນ ຄ້າຍໆວ່າກໍຜົວເມຍວ່າຊັ້ນຊະ ປະມານນີ້ນະ. ຖ້າສາມຄົນເພີ່ມລູກເຂົ້າໄປ ຈະໄດ້ຄົນໜຶ່ງ 785 ດອນ. ຖ້າສີ່ຄົນຕົກ 994 ດອນ. ຖ້າຄອບຄົວຫ້າຄົນຈະຕົກ 1,183 ດອນລາ. ຖ້າຫົກຄົນ ບັດນີ້ນະ ຖ້າມີລູກ ຖ້າຄອບຄົວໃຫຍ່ເຖິງຫົກຄົນ ເຮົາຈະເຄມໄປນຳກັນເລີຍນະເນາະ. ອັນນີ້ຫົກຄົນ 1,421 ດອນ. ຖ້າເຈັດຄົນ ບັດນີ້ນະ ອັນນີ້ເວົ້າສະເພາະຄົນທີ່ຕ່ຳກວ່າ 18 ປີເດີ ຂໍຢ້ຳວ່າຕ່ຳກວ່າ 18 ປີ. ເຈັດຄົນນີ້ຕົກ 1,571 ດອນ. ແປດຄົນ 1,789 ດອນ. ນີ້ຖ້າວ່າເກີນ 18 ປີ ເຂົາເຈົ້າອາດຊິເຄມຂອງເຂົາເຈົ້າໄດ້ເນາະ ອັນນີ້ບໍ່ກ່ຽວ. ອັນນີ້ເວົ້າເຖິງວ່າຕ່ຳກວ່າ 18 ປີ. ສຳລັບ Benefit ໂຕ Snapshot ນີ້ເປັນຄ່າອາຫານຢ່າງດຽວ. ບາດນີ້ມັນຈະໄດ້ເງິນເພີ່ມສຳລັບຜູ້ທີ່ກິນອັນ Retirement ຫັ້ນນະ SSA ນະ ຈະໄດ້ໂຕນັ້ນເພີ່ມ. ອັນນີ້ຂ້າພະເຈົ້າຈະອະທິບາຍອີກຄລິບຕໍ່ໄປເດີ. ຕອນນີ້ເຮົາມາເວົ້າເລື່ອງ Food Stamp. ເອົາ ຜູ້ໃດບໍ່ທັນໄດ້ ແລ້ວກໍຜູ້ໃດຢາກຂໍ ເງື່ອນໄຂມີແບບນີ້ເນາະ ເງື່ອນໄຂທີ່ວ່າຂ້າພະເຈົ້າເວົ້າໄປ ແລ້ວກໍເບິ່ງວິດີໂອໄປເປັນ EP ທີ 12 EP ທີ 2 ຂອງຂ້າພະເຈົ້າມື້ນີ້ເດ້ນະ. ເມື່ອວານນີ້ເຮັດໄປ EP 1 ແລ້ວ ແລ້ວກໍ EP ນີ້ກໍຖືວ່າເຮົາຈະເຮັດຊ່ອຍ ທ່ານທີ່ວ່າບໍ່ເຂົ້າໃຈເນາະ ບໍ່ເຂົ້າໃຈພາສາ ບໍ່ເຂົ້າໃຈອັນຫຼັກການ ຫຼືວ່າກົດເກນຂອງມັນຫັ້ນນະ ເຮົາກໍຊິໄດ້ເອົາມາອະທິບາຍ ແລ້ວກໍເບິ່ງຕາມຄລິບນີ້. ຂໍ້ມູນນີ້ຊັດເຈນຈາກເວັບໄຊຂອງ SSA ປັດຈຸບັນນີ້ເດີ ປີ 2025 ນີ້ແຫຼະ. ເຫັນບໍ່ ພາສາອັງກິດເຂົາຈະບອກວ່າ proof of identity, proof of income, bank statement, document, immigration status, rent or mortgage information, medical cost ຄ່າໂຮງໝໍອີກເດີ ຄ່າໂຮງໝໍອີກ dependent care expense ຄ່າໃຊ້ຈ່າຍຕ່າງໆຂອງເດັກນ້ອຍ child support ອີ່ຫຍັງອີ່ຫຍັງນະ ເຮົາກໍເພີ່ມເຂົ້າໄດ້ເນາະ ຕົວນີ້ເນາະ. ເອົາ ສຳລັບຜູ້ທີ່ວ່າມີເງື່ອນໄຂຈັ່ງຊີ້ ຢາກຂໍ ທ່ານຢູ່ໃນ Dallas Fort Worth ເຮົານີ້ກໍຕິດຕໍ່ມາໄດ້ເດີ ຕາມເລກໂທຢູ່ນີ້ເນາະ ເບິ່ງເຮົາຊ່ອຍປະກອບໃຫ້ໄດ້. ພ້ອມນີ້ພວກເຮົາກໍມີປະກັນໄພ ເປັນຕົ້ນວ່າ United ບໍ ເປັນຕົ້ນວ່າ Baylor Scott White ບໍ ຄືຂ້າພະເຈົ້ານີ້ມີ Baylor Scott White ຄ່າທຳນຽມປະຈຳເດືອນກໍບໍ່ໄດ້ເສຍເນາະ. ຖ້າທ່ານສົນໃຈກໍທັກມາຫາພວກເຮົາເດີ ຊ່ອຍປຶກສາຟຣີ. ເອົາ ຄລິບນີ້ມີເທົ່ານີ້ແຫຼະ ພົບກັນໃໝ່ຄລິບໜ້າເນາະ. ສົນໃຈຫຍັງກໍທັກ ຢາກຖາມຫຍັງກໍທັກເຂົ້າມາໄດ້ເລີຍເດີ ຮັບໃຊ້ພີ່ນ້ອງ.